ເປັນຜົວເມຍກັນ ຢ່າຖິ້ມກັນໃນມື້ທີ່ລຳບາກ, ມື້ທີ່ຟ້າໝົ່ນໝອງ, ມື້ທີ່ເຈີອຸປະສັກ, ມັນມີຢູ່ແລ້ວເນາະ ໃນຄອບຄົວ, ໃນຊີວິດຄູ່. ຂໍ້ທີໜຶ່ງ ຢ່າເອົາເງິນມາຊີ້ວັດຄຸນຄ່າກັນ. ໃຜຫາເງິນໄດ້ຫຼາຍ, ໃຜຫາເງິນໄດ້ໜ້ອຍ ບໍ່ສຳຄັນທໍ່ການທີ່ຢູ່ຄຽງຂ້າງກັນສະເໝີ. ເງິນຫາໄດ້ ເຮົາໃຊ້ໄປກໍໝົດໄປ, ແຕ່ຄົນທີ່ຢູ່ຄຽງຂ້າງກັນໃນມື້ທີ່ທຸກມື້ທີ່ສຸກ ມັນປະເມີນຄຸນຄ່າບໍ່ໄດ້ນະ ເລື່ອງພວກນີ້. ຂໍ້ທີສອງ ຜົວເມຍນີ້ເປັນຊີວິດຄູ່ ບໍ່ແມ່ນນັກຮົບທີ່ຈະມາສູ້ຮົບຕົບມືກັນ. ຜິດກັນສ່ຳໃດກໍຢ່າ, ຢ່າໄລ່ຫົວໜີ ຕີຫົວພ່າຍ, ຢ່າໄປເວົ້າວ່າອັນນີ້ເຮືອນກູ, ອັນນີ້ຊັບສິນກູ, ຂອງກູ, ຢ່າເວົ້າແບບນັ້ນ, ຢ່າໄລ່ກັນໜີ, ເພາະສິ່ງພວກນີ້ມັນເປັນສິ່ງທີ່ເປັນບາດແຜເລິກທີ່ຢູ່ໃນໃຈ. ບໍ່ວ່າຜູ້ຍິງຖືກໄລ່, ຜູ້ຊາຍຖືກໄລ່, ສິ່ງນີ້ເຂົາຊິຈຳໄປຕະຫຼອດ. ມັນອາດຈະເປັນແຜນ້ອຍໆທີ່ກໍ່ໂຕຂຶ້ນໄປ, ເຮັດໃຫ້ມື້ໜຶ່ງອາດຈະແຍກທາງກັນກໍໄດ້. ຂໍ້ທີສາມ ຢ່າໃຊ້ອາລົມທຳຮ້າຍກັນ. ຄຳເວົ້າຕອນທີ່ເຮົາຄຽດນີ້ມັນສຳຄັນນະ. ບາງຄັ້ງຄຳເວົ້າດ້ວຍອາລົມ ມັນເປັນສິ່ງທີ່ເຮັດໃຫ້ເປັນບາດເປັນແຜລົງເລິກຢູ່ຕະຫຼອດ. ຄຽດເທື່ອໃດເວົ້າ, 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 ຫຼາຍຄັ້ງຫຼາຍທີ ມັນເຮັດໃຫ້ຄວາມສຳພັນຂອງຜົວເມຍພັງ. ການທີ່ຄູ່ໜຶ່ງຈະປະຮ້າງກັນຫັ້ນນະ ບໍ່ໄດ້ໝາຍຄວາມວ່າເປັນເລື່ອງໃຫຍ່ໆບາດດຽວໃດ໋, ແຕ່ມັນເປັນເລື່ອງນ້ອຍໆທີ່ສະສົມແລ້ວສະສົມອີກ ຫຼາຍໆຄັ້ງຫຼາຍໆທີ, ນີ້ແຫຼະອັນຕະລາຍທີ່ສຸດ. ຂໍ້ທີສີ່ ຜົວເມຍຕ້ອງເປັນທີ່ເພິ່ງໃຫ້ກັນແລະກັນໄດ້. ຢ່າລືມວ່າເຮົາເລືອກຄົນຄົນນີ້ມາເປັນຊີວິດຄູ່, ຢ່າປ່ອຍ ຢ່າຖິ້ມປະລະເລີຍໃຫ້ຄົນຄົນໜຶ່ງຮູ້ສຶກວ່າ ຂ້ອຍຕ້ອງໄດ້ແກ້ບັນຫາເອງທຸກຢ່າງ, ຂ້ອຍມີຜົວ ຫຼື ຂ້ອຍມີເມຍກໍເໝືອນຂ້ອຍຢູ່ຄົນດຽວ. ຄວາມສຸກຂອງເຮືອນບໍ່ໄດ້ວັດກັນທີ່ວ່າມີເງິນທອງຫຼາຍສ່ຳໃດ, ແຕ່ມັນວັດກັນທີ່ຄວາມອົບອຸ່ນຫົວໃຈວ່າ ເຮີ້ຍ ເຮົາມີຄອບມີຄົວ ແລະ ມີກັນແລະກັນ. ຕົງນີ້ຕ່າງຫາກເຈົ້າ. ຖ້າບາງເຊັ່ນເຈົ້າຈະເຫັນວ່າ ບາງຄົນຫັ້ນນະ ເຂົາຂີ່ລົດຊາເລ້ງ ເຂົາຂີ່ລົດຈັກ ເຂົາປ້ອນເຂົ້າປ້ອນນ້ຳໃຫ້ກັນກິນ ແລະ ຫົວເລາະຕົງເນີ້ຍ ເຫັນບໍ່? ເຂົາເຈົ້າບໍ່ໄດ້ມີເງິນຫຼາຍດ້ວຍຊ້ຳ ແຕ່ເຂົາເຈົ້າເບິ່ງແລ້ວຄືມີຄວາມສຸກກວ່າຄູ່ບາງຄູ່ທີ່ມີເງິນລົ້ນກະເປົາ. ຂໍ້ທີຫ້າ ຂໍ້ສຸດທ້າຍ ລຳບາກສ່ຳໃດກໍຕ້ອງຢູ່ຄຽງຂ້າງກັນ. ຊີວິດຄູ່ຫັ້ນນະ ມັນມີທັງຮອຍຍິ້ມ ແລະ ມີທັງນ້ຳຕາ. ມື້ທີ່ເຈົ້າລຳບາກ ມັນຈະເປັນບົດພິສູດວ່າຮັກແທ້ຂອງເຈົ້ານີ້ ມັນແມ່ນຮັກຈິງຮັກແທ້ບໍ່. ຖ້າຫາກວ່າຜ່ານບົດພິສູດນີ້ໄປໄດ້ນຳກັນໄດ້, ມື້ທີ່ມີຄວາມສຸກ, ມື້ທີ່ແກ້ໄຂບັນຫາໄດ້ທຸກຢ່າງ, ຄວາມສຸກນັ້ນມັນຈະມີຄຸນຄ່າ ແລະ ມີຄວາມອົບອຸ່ນຫຼາຍທີ່ເງິນກໍຍັງຊື້ບໍ່ໄດ້. ສະນັ້ນ ແມ່ນໃຜທີ່ເຈີບັນຫາອີ່ຫຍັງຢູ່ກໍຕາມໃນຊີວິດຄູ່, ລອງຟັງຄລິບນີ້ ຫຼື ແທັກສາມີ ແທັກເມຍມາຟັງ ເພື່ອຈະໄດ້ຊ່ອຍກັນຈັບມືກັນຂຶ້ນໄປ. ບໍ່ວ່າເຈົ້າຈະເຈີບັນຫາອີ່ຫຍັງຢູ່, ຂໍໃຫ້ຜ່ານພົ້ນ. ໃຜມັກຄລິບນີ້ ພິມຄຳວ່າມັກໃຫ້ແດ່ເດີ. ຕຸກຕາຈະມາອ່ານທຸກຄອມເມັນເລີຍ. ສຳລັບຄລິບນີ້ ລາໄປກ່ອນ. ສະບາຍດີ.